ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ, ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ມາພົບກັນໃນມື້ນີ້ ກໍຢູ່ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການກວ້າງຂວາງ. ໄປພ້ອມກັບການສ້າງຜົນງານຂະບວນການ ຄຳນັບຮັບຕ້ອນວັນສ້າງຕັ້ງກອງທັບປະຊາຊົນປະຕິວັດລາວ ຄົບຮອບ 77 ປີ, ວັນທີ 20 ມັງກອນ 1949 ຫາວັນທີ 20 ມັງກອນ 2026 ຢ່າງເປັນຂະບວນການຟົດຟື້ນ. ພ້ອມນີ້, ສະຫະພັນແມ່ຍິງລາວທຸກຂັ້ນ ກໍພວມຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ດ້ວຍການຫັນເປັນແຜນງານໂຄງການຂອງຕົນ ໃຫ້ແທດເໝາະສອດຄ່ອງກັບແຕ່ລະຂົງເຂດ. ໄປພ້ອມກັບການຈັດຕັ້ງປະຕິບັດວາລະແຫ່ງຊາດທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ມີຄວາມໝາຍວ່າ ພົນລະເມືອງລາວຜູ້ມີສິດເລືອກຕັ້ງແຕ່ອາຍຸ 18 ປີຂຶ້ນໄປ ລ້ວນແຕ່ມີສິດປ່ອນບັດເລືອກຕັ້ງ ແລະ ຜູ້ມີອາຍຸ 21 ປີຂຶ້ນໄປ ລ້ວນແຕ່ມີສິດສະໝັກຮັບເລືອກຕັ້ງ ຕາມທີ່ໄດ້ກຳນົດໄວ້ໃນກົດໝາຍ. ດັ່ງນັ້ນ, ພວກເຮົາຈົ່ງພ້ອມກັນໃຊ້ສິດຂອງຕົນໃນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃນວັນທີ 22 ກຸມພາ 2026. ທ່ານຜູ້ຊົມ, ລຳດັບຕໍ່ໄປຈະນຳສະເໜີຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວເປັນຕົ້ນ. ວັນທີ 12 ມັງກອນ 2026 ສູນກາງສະຫະພັນແມ່ຍິງລາວ ຈັດພິທີປາຖະກະຖາວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ພາຍໃຕ້ການເປັນປະທານຂອງທ່ານນາງ ທຳມາ ເພັດວິໄຊ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ເຂົ້າຮ່ວມມີຄະນະປະທານ, ຄະນະຫ້ອງການ, ກົມ, ສູນ, ຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ສະຖາບັນການເງິນຈຸລະພາກທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ, ພ້ອມດ້ວຍພະນັກງານສູນກາງສະຫະພັນແມ່ຍິງລາວເຂົ້າຮ່ວມ. ການຈັດພິທີປາຖະກະຖາຄັ້ງນີ້ ເພື່ອຫວນຄືນປະຫວັດມູນເຊື້ອວັນສະຖາປະນາ ສປປ ລາວ ຄົບຮອບ 50 ປີ, ເຊິ່ງໄດ້ຍົກໃຫ້ເຫັນຊາດລາວແມ່ນຊາດໜຶ່ງທີ່ມີປະຫວັດສາດອັນຍາວນານ, ໂດຍສືບທອດມູນເຊື້ອອັນອົງອາດຂອງບັນພະບຸລຸດ ປະຊາຊົນລາວບັນດາເຜົ່າ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ໄດ້ສາມັກຄີກັນຕໍ່ສູ້ຢ່າງພິລະອາດຫານ ຕ້ານການຮຸກຮານ ແລະ ການຄອບຄອງຈັກກະພັດລ່າເມືອງຂຶ້ນ ທັງແບບເກົ່າ ແລະ ແບບໃໝ່, ສາມາດປົດປ່ອຍປະເທດຊາດຢ່າງມີໄຊ ແລະ ສະຖາປະນາ ສປປ ລາວ ຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ຕະຫຼອດ 50 ປີຜ່ານມາ ໄດ້ເປັນການພິສູດ ແລະ ຢືນຢັນໃຫ້ເຫັນຢ່າງຈະແຈ້ງເຖິງມູນເຊື້ອອັນດີງາມ, ຄວາມປີຊາສາມາດ ແລະ ສະຫຼາດສ່ອງໃສໃນການນຳພາຂອງພັກປະຊາຊົນປະຕິວັດລາວ, ຊຶ່ງຍາມໃດກໍສັດຊື່ບໍລິສຸດ ແລະ ຍຶດໝັ້ນຢ່າງໜັກແໜ້ນໃນອຸດົມການ ແລະ ທາດແທ້ຂອງການປະຕິວັດມາກເລນິນ, ຍາມໃດກໍໄດ້ເປັນເຈົ້າການເສີມຂະຫຍາຍມູນເຊື້ອອັນສະຫງ່າລາສີ ແລະ ກຳລັງແຮງສັງລວມພາຍໃນຊາດ, ສົມທົບກັບກຳລັງແຮງຂອງຍຸກສະໄໝ ແລະ ສາມາດເຮັດສຳເລັດພາລະກຳປະຫວັດສາດທີ່ສະຫງ່າງາມໄດ້ຢ່າງສົມກຽດ. ພ້ອມດຽວກັນນີ້ ກໍໄດ້ຫວນຄືນມູນເຊື້ອຂອງປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ເນື່ອງໃນໂອກາດວັນເກີດຄົບຮອບ 105 ປີ, ເຊິ່ງເພິ່ນເປັນຜູ້ນຳພາທີ່ເດັດຂາດ ແລະ ມີຫົວຄິດປະດິດສ້າງ, ເປັນຜູ້ນຳທີ່ເປັນແວ່ນແຍງອັນປະເສີດດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ແບບແຜນປະຕິວັດ ກໍຄືແບບແຜນການດຳລົງຊີວິດໃຫ້ພະນັກງານ, ສະມາຊິກພັກ, ນັກຮົບ ແລະ ປະຊາຊົນລາວບັນດາເຜົ່າໃນທົ່ວປະເທດ ແລະ ເປັນແວ່ນແຍງໃນການເຕົ້າໂຮມຄວາມສາມັກຄີປະຊາຊົນບັນດາເຜົ່າ. ຍາມໃດກໍຖືສຳຄັນ ແລະ ເອົາໃຈໃສ່ໃນການສ້າງຄວາມສາມັກຄີຮັກແພງ, ຄວາມໄວ້ເນື້ອເຊື່ອໃຈ ແລະ ນັບຖືຈາກມະຫາຊົນ. ພິທີເຊັນບົດບັນທຶກຄວາມເຂົ້າໃຈ ໂຄງການສ້າງຄວາມເຂັ້ມແຂງໃຫ້ສະຫະພັນແມ່ຍິງລາວ ຈັດຂຶ້ນໃນວັນທີ 13 ມັງກອນ 2026 ທີ່ນະຄອນຫຼວງວຽງຈັນ. ພິທີເຊັນບົດບັນທຶກຄວາມເຂົ້າໃຈລະຫວ່າງສູນກາງສະຫະພັນແມ່ຍິງລາວ ແລະ ມູນນິທິເອເຊຍປະຈຳ ສປປ ລາວ ພາຍໃຕ້ໂຄງການສ້າງຄວາມເຂັ້ມແຂງໃຫ້ແກ່ສະຫະພັນແມ່ຍິງລາວ ໃນການຜັນຂະຫຍາຍແຜນປະຕິບັດງານພາກພື້ນອາຊຽນ ວ່າດ້ວຍແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ. ໂດຍການເຂົ້າຮ່ວມຂອງທ່ານນາງ ພັນຈິນດາ ເລັ່ງສະຫວັດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ທ່ານນາງ ລໍເຣວ ມິວເລີ ປະທານ ແລະ ຫົວໜ້າຄະນະບໍລິຫານງານປະຈຳສຳນັກງານໃຫຍ່ມູນນິທິເອເຊຍ, ມີຕາງໜ້າຈາກອົງການຈັດຕັ້ງສາກົນ, ກົມອາຊຽນ ກະຊວງການຕ່າງປະເທດ, ຕາງໜ້າກົງຈັກຊ່ວຍວຽກທີ່ຂຶ້ນກັບສູນກາງສະຫະພັນແມ່ຍິງລາວ, ຄະນະປະທານສະຫະພັນແມ່ຍິງແຂວງ ແລະ ສະຫະພັນແມ່ຍິງເມືອງ ຈາກແປດເມືອງເປົ້າໝາຍໂຄງການ ພ້ອມດ້ວຍຕາງໜ້າຈາກພະແນກການທີ່ກ່ຽວຂ້ອງ ແຂວງບໍ່ແກ້ວ ແລະ ແຂວງສະຫວັນນະເຂດ ແລະ ທີມງານມູນນິທິເອເຊຍປະຈຳ ສປປ ລາວ. ການຈັດພິທີໃນຄັ້ງນີ້ ເພື່ອລົງນາມໃສ່ບົດບັນທຶກຄວາມເຂົ້າໃຈ ລະຫວ່າງສູນກາງສະຫະພັນແມ່ຍິງລາວ ແລະ ມູນນິທິເອເຊຍປະຈຳ ສປປ ລາວ ຢ່າງເປັນທາງການ ພາຍໃຕ້ໂຄງການສ້າງຄວາມເຂັ້ມແຂງໃຫ້ແກ່ສະຫະພັນແມ່ຍິງລາວ ໃນການຜັນຂະຫຍາຍແຜນປະຕິບັດງານພາກພື້ນອາຊຽນ. ໂຄງການດັ່ງກ່າວຈະຊ່ວຍສະໜັບສະໜູນການມີສ່ວນຮ່ວມຂອງສະຫະພັນແມ່ຍິງລາວ ແລະ ພາກສ່ວນທີ່ກ່ຽວຂ້ອງໃນແຕ່ລະຂັ້ນ ເພື່ອເຮັດວຽກຮ່ວມກັນໃນການສ້າງຄວາມສາມັກຄີ, ຄວາມປອດໄພ ແລະ ການແກ້ໄຂບັນຫາຂອງຊຸມຊົນ, ໂດຍສະເພາະແມ່ນການເຮັດວຽກຮ່ວມກັບຄະນະແກ້ໄຂຂໍ້ຂັດແຍ່ງຂັ້ນບ້ານ, ໜ່ວຍງານປ້ອງກັນຄວາມສະຫງົບບ້ານ, ຄະນະກຳມະການຄຸ້ມຄອງໄພພິບັດຂັ້ນບ້ານ ແລະ ຂັ້ນສູງຂຶ້ນຕາມລຳດັບ. ນອກນີ້, ໂຄງການກໍຈະໃຫ້ການສະໜັບສະໜູນປຶກສາຫາລື ແລະ ແລກປ່ຽນລະຫວ່າງພາກພື້ນ ແລະ ບັນດາປະເທດອາຊຽນ, ໂດຍຈະສຸມໃສ່ສົມທົບການຈັດຕັ້ງປະຕິບັດ ແລະ ພັດທະນານະໂຍບາຍໃຫ້ສອດຄ່ອງ, ສ້າງຄວາມອາດສາມາດໃຫ້ກັບພາກລັດ ແລະ ອົງການຈັດຕັ້ງທາງສັງຄົມ ເພື່ອການສ້າງສັນຕິສຸກ ແລະ ກົນໄກແກ້ໄຂຂໍ້ຂັດແຍ່ງຂັ້ນຊຸມຊົນ ໃຫ້ມີຄວາມເຂັ້ມແຂງຫຼາຍຂຶ້ນ, ໂດຍຜ່ານການມີສ່ວນຮ່ວມຂອງແມ່ຍິງ ແລະ ເຮັດບົດການຄົ້ນຄວ້າ, ວິໄຈ ແລະ ສ້າງຖານຄວາມຮູ້ກ່ຽວກັບວຽກງານດັ່ງກ່າວ, ບັນດາສິ່ງທ້າທາຍຕໍ່ກັບຄວາມໝັ້ນຄົງ ແລະ ຄວາມປອດໄພຂອງແມ່ຍິງ, ພ້ອມທັງເປັນການສືບຕໍ່ຜັນຂະຫຍາຍໝາກຜົນແຫ່ງຄວາມສຳເລັດໃນໄລຍະຜ່ານມານັ້ນ, ພາຍໃຕ້ການຮ່ວມມືລະຫວ່າງສູນກາງສະຫະພັນແມ່ຍິງລາວ ແລະ ມູນນິທິເອເຊຍປະຈຳ ສປປ ລາວ ໃນໂຄງການສ້າງຄວາມເຂັ້ມແຂງໃຫ້ແກ່ສະຫະພັນແມ່ຍິງລາວ ໃນການຜັນຂະຫຍາຍແຜນປະຕິບັດງານພາກພື້ນອາຊຽນທີ່ແຂວງບໍ່ແກ້ວ ແລະ ແຂວງສະຫວັນນະເຂດ. ສຳລັບແຜນທີ່ຈະຮ່ວມມືກັນໃນໄລຍະປີ 2026 ຫາ 2029, ສູນກາງສະຫະພັນແມ່ຍິງລາວໄດ້ຄົ້ນຄວ້າພິຈາລະນາ ແລະ ໄດ້ຮັບອະນຸມັດຈາກກະຊວງການຕ່າງປະເທດ ເພື່ອຮັບເອົາການຊ່ວຍເຫຼືອຈາກລັດຖະບານປະເທດນິວຊີແລນ ໂດຍຜ່ານມູນນິທິເອເຊຍປະຈຳ ສປປ ລາວ ໃນງົບປະມານລວມທັງໝົດ 370,769 ໂດລາສະຫະລັດ. ງົບປະມານດັ່ງກ່າວນີ້ຈະໄດ້ນຳໃຊ້ຢ່າງມີປະສິດທິພາບ ແລະ ປະສິດທິຜົນ ເພື່ອຍົກສູງຂີດຄວາມສາມາດຂອງສະຫະພັນແມ່ຍິງລາວ ໃນການຜັນຂະຫຍາຍແຜນປະຕິບັດງານພາກພື້ນອາຊຽນ ວ່າດ້ວຍແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ, ເພື່ອສົ່ງເສີມບົດບາດຂອງແມ່ຍິງຂັ້ນທ້ອງຖິ່ນ ເປັນເຈົ້າການຕ້ານ ແລະ ແກ້ໄຂປາກົດການຫຍໍ້ທໍ້ຢູ່ແປດເມືອງ, 80 ບ້ານຂອງແຂວງບໍ່ແກ້ວ ແລະ ແຂວງສະຫວັນນະເຂດ, ເຊິ່ງຖືກຄັດເລືອກເປັນແຂວງຕົວຢ່າງໃນການຈັດຕັ້ງປະຕິບັດໂຄງການ ເພື່ອໃຫ້ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້. ໃນພິທີໄດ້ຜ່ານຂໍ້ຕົກລົງຮັບໂຄງການຂອງກະຊວງການຕ່າງປະເທດ, ການນຳສະເໜີຄວາມເປັນມາຂອງແຜນງານ MP5 ແລະ ການໃຫ້ທຶນ, ຄວາມເປັນມາ ແລະ ເນື້ອໃນໂຄງການໂດຍຫຍໍ້. ຈາກນັ້ນໄດ້ເຊັນບົດບັນທຶກຄວາມເຂົ້າໃຈລະຫວ່າງສູນກາງສະຫະພັນແມ່ຍິງລາວ ແລະ ມູນນິທິເອເຊຍປະຈຳ ສປປ ລາວ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ເນື່ອງໃນໂອກາດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9, ຕາງໜ້າເລຂາຄະນະບໍລິຫານງານພັກແຂວງອຸດົມໄຊ ແລະ ຄະນະໂຄສະນາອົບຮົມສູນກາງພັກ ໄດ້ຂຶ້ນປະກອບຄຳເຫັນໃນກອງປະຊຸມ. ເຊີນທ່ານຮັບຊົມໄດ້. ໂດຍປະຕິບັດຕາມທິດຊີ້ນຳຂອງພັກ ໃນການສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບຍິງຊາຍ, ຄະນະພັກຄະນະນຳແຕ່ລະຂັ້ນຂອງແຂວງອຸດົມໄຊ ກໍໄດ້ເອົາໃຈໃສ່ໃນການນຳພາຊີ້ນຳຢ່າງໃກ້ຊິດ, ຊຶ່ງພວກເຮົາໄດ້ສຸມໃສ່ສົ່ງເສີມ ແລະ ສ້າງໂອກາດໃຫ້ແມ່ຍິງໄດ້ເຂົ້າຮ່ວມທຸກຂະບວນການ. ທາງດ້ານການສຶກສາ, ແມ່ຍິງໄດ້ຮັບການຍົກລະດັບ, ໄດ້ຮັບການຝຶກອົບຮົມວິຊາຊີບຕ່າງໆ, ປະກອບສ່ວນໃນການພັດທະນາເສດຖະກິດສັງຄົມ, ປະກອບສ່ວນໃນການເມືອງ, ໂດຍສະເພາະແມ່ຍິງຂົງເຂດພາກລັດຂອງພວກເຮົາ ສະແດງອອກ. ປັດຈຸບັນທົ່ວແຂວງອຸດົມໄຊ ມີພະນັກງານລັດຖະກອນເພດຍິງຈຳນວນ 3,147 ສະຫາຍ, ກວມເອົາ 41 ສ່ວນຮ້ອຍຂອງພະນັກງານລັດຖະກອນ, ເປັນສະມາຊິກພັກ 2,378 ສະຫາຍ, ກວມເອົາ 31 ສ່ວນຮ້ອຍຂອງສະມາຊິກພັກທົ່ວແຂວງ ແລະ ແມ່ຍິງກໍໄດ້ຮັບການເລືອກຕັ້ງ ແລະ ແຕ່ງຕັ້ງເຂົ້າໃນຕຳແໜ່ງນຳພາຄຸ້ມຄອງຂັ້ນຕ່າງໆ ເປັນຕົ້ນ ແມ່ນໄດ້ຮັບການເລືອກຕັ້ງເປັນສະມາຊິກສະພາແຫ່ງຊາດໜຶ່ງສະຫາຍ, ສະມາຊິກສະພາປະຊາຊົນແຂວງເກົ້າສະຫາຍ, ກວມ 33 ສ່ວນຮ້ອຍ ແລະ ຜ່ານການດຳເນີນກອງປະຊຸມໃຫຍ່ອົງຄະນະພັກເມືອງ, ອົງຄະນະພັກແຂວງ, ແມ່ຍິງໄດ້ຮັບການເລືອກຕັ້ງເປັນຄະນະບໍລິຫານງານພັກເມືອງຈຳນວນ 25 ສະຫາຍ, ເທົ່າກັບ 14 ສ່ວນຮ້ອຍ. ໃນກອງປະຊຸມໃຫຍ່ອົງຄະນະພັກແຂວງຄັ້ງທີ 10 ທີ່ຫາກໍສຳເລັດໃນຫວ່າງເດືອນສິງຫາ 2025 ນີ້, ໄດ້ປ່ອນບັດເລືອກຕັ້ງເອົາຄະນະບໍລິຫານພັກແຂວງຈຳນວນ 35 ສະຫາຍ, ໃນນັ້ນເປັນເພດຍິງເຈັດສະຫາຍ, ກວມເອົາ 20 ສ່ວນຮ້ອຍ. ເລືອກຕັ້ງເອົາຄະນະປະຈຳພັກແຂວງ 11 ສະຫາຍ, ໃນນັ້ນເປັນເພດຍິງສອງສະຫາຍ, ກວມເອົາ 18 ສ່ວນຮ້ອຍ. ພະນັກງານລັດຖະກອນເພດຍິງໄດ້ຮັບການແຕ່ງຕັ້ງຢູ່ໃນຕຳແໜ່ງຫົວໜ້າ, ຮອງຫົວໜ້າພະແນກ, ອົງການ, ທຽບເທົ່າຫົວໜ້າ, ຮອງຫົວໜ້າຂະແໜງ, ມີຈຳນວນນັບມື້ເພີ່ມຂຶ້ນເລື້ອຍໆ. ບັນດາສະຫາຍທີ່ນັບຖືຮັກແພງ, ຄຽງຄູ່ກັບຜົນສຳເລັດດັ່ງກ່າວ, ແຕ່ກໍຍັງມີບາງດ້ານທີ່ພວກເຮົາຍັງເຮັດບໍ່ທັນໄດ້ດີ ແລະ ເປັນສິ່ງທ້າທາຍຈຳນວນໜຶ່ງ, ເປັນຕົ້ນແມ່ນ ໜຶ່ງ ການໂຄສະນາເຜີຍແຜ່ນິຕິກຳກ່ຽວກັບບົດບາດຍິງຊາຍບໍ່ທັນເລິກເຊິ່ງເຖິງຖອງ, ໂດຍສະເພາະແມ່ນຂັ້ນບ້ານ, ເຮັດໃຫ້ຄວາມຮັບຜິດຊອບ, ຄວາມເຂົ້າໃຈຕໍ່ວຽກງານດັ່ງກ່າວຂອງພໍ່ແມ່ປະຊາຊົນ, ລວມທັງອົງການຈັດຕັ້ງລັດຈຳນວນໜຶ່ງ ບໍ່ທັນຮັບຮູ້, ບໍ່ທັນເຂົ້າໃຈແຈ້ງຕໍ່ກັບເນື້ອແທ້ຂອງບົດບາດຍິງຊາຍ. ສອງ ຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ຂັ້ນແຂວງ, ຂັ້ນເມືອງ, ໂດຍສະເພາະແມ່ນຂະແໜງການກ່ຽວຂ້ອງຈຳນວນໜຶ່ງ ຍັງບໍ່ທັນເອົາໃຈໃສ່ຕໍ່ການປະຕິບັດພາລະບົດບາດໜ້າທີ່ຂອງຕົນຢ່າງເຕັມສ່ວນ. ຄະນະພັກ, ຄະນະນຳບາງຂະແໜງການ ເປັນຕົ້ນແມ່ນຢູ່ຂັ້ນເມືອງ, ຂັ້ນບ້ານ ຍັງບໍ່ທັນສຸມໃສ່ສ້າງພະນັກງານເພດຍິງ ແລະ ພັດທະນາແມ່ຍິງເທົ່າທີ່ຄວນ, ເຮັດໃຫ້ການສ້າງພະນັກງານສືບທອດປ່ຽນແທນເພດຍິງຍັງຈຳກັດ. ຄະນະໂຄສະນາອົບຮົມສູນກາງພັກ ກໍແມ່ນອົງການຈັດຕັ້ງໜຶ່ງທີ່ການໃຫ້ຄະນະບໍລິຫານງານສູນກາງພັກ, ໂດຍສະເພາະແມ່ນກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ ໃນການເຮັດວຽກງານການເມືອງແນວຄິດ, ວຽກງານຄົ້ນຄວ້າທິດສະດີ ແລະ ສະຫຼຸບພຶດຕິກຳ, ວຽກງານໂຄສະນາອົບຮົມ ແລະ ວຽກງານຖະແຫຼງຂ່າວສື່ມວນຊົນ. ມາຮອດປັດຈຸບັນນີ້ ຍິ່ງເຮັດໃຫ້ການເຮັດວຽກງານໂຄສະນາສຶກສາອົບຮົມການເມືອງແນວຄິດມີລັກສະນະກວ້າງອອກ, ມີການໂຮມເອົາວຽກງານຖະແຫຼງຂ່າວສື່ມວນຊົນມາຂຶ້ນກັບຄະນະໂຄສະນາອົບຮົມສູນກາງພັກ. ໂດຍສະເພາະແມ່ນເຮັດໃຫ້ຄະນະໂຄສະນາອົບຮົມສູນກາງພັກໄດ້ມີເຄື່ອງມືໃນການເຮັດວຽກງານໂຄສະນາອົບຮົມຢ່າງເປັນລະບົບຄົບຊຸດ ແລະ ວ່ອງໄວ. ໂດຍອີງຕາມພາລະບົດບາດ, ໜ້າທີ່ ແລະ ຄວາມຮັບຜິດຊອບ, ໄລຍະຜ່ານມາ ຄະນະພັກ, ຄະນະໂຄສະນາອົບຮົມສູນກາງພັກ ກໍໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກ ດ້ວຍການສ້າງເປັນເອກະສານໂຄສະນາ, ເອກະສານສຶກສາອົບຮົມ ແລະ ຜ່ານສື່ສິ່ງພິມຕ່າງໆ ເປັນຕົ້ນແມ່ນ ປັບປຸງເນື້ອໃນເອກະສານໂຄສະນາປາຖະກະຖາ, ເອກະສານສຶກສາອົບຮົມ ໃຫ້ມີເນື້ອໃນອຸດົມສົມບູນ ແລະ ມີຄຸນນະພາບ ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນແຕ່ລະໄລຍະ. ສອງ ໄດ້ເອົາໃຈໃສ່ເອກະສານສຶກສາອົບຮົມນັ້ນໄປໂຄສະນາໂດຍຜ່ານສື່ຕ່າງໆ ເປັນຕົ້ນ ຜ່ານທາງໂທລະພາບ, ໂທລະໂຄ່ງ, ສື່ສິ່ງພິມ ແລະ ບັນດາສື່ເອເລັກໂທຣນິກ, ວິທະຍຸກະຈາຍສຽງແຫ່ງຊາດລາວ, ຜ່ານໜັງສືພິມປະຊາຊົນ, ວາລະສານອະລຸນໃໝ່, ໜັງສືພິມພາສາຕ່າງປະເທດ ແລະ ສື່ຕ່າງໆ ເພື່ອໃຫ້ມີຄວາມແຫຼມຄົມ, ວ່ອງໄວ, ທັນການ ໃນການອະທິບາຍຕອບແກ້ບັນຫາຕ່າງໆ ທີ່ສັງຄົມມີຄວາມສົນໃຈ, ເປັນເຈົ້າການຕອບຕ້ານການໃສ່ຮ້າຍປ້າຍສີຂອງອິດທິກຳລັງບໍລະປັກ ແລະ ກຸ່ມຄົນບໍ່ດີ, ເປັນການປະກອບສ່ວນສະກັດກັ້ນການເສື່ອມຖອຍທາງດ້ານການເມືອງແນວຄິດ, ຄຸນສົມບັດສິນທຳປະຕິບັດ ແລະ ແບບແຜນການດຳລົງຊີວິດຂອງພະນັກງານ ແລະ ປະຊາຊົນ ກໍຄືປະຊາຊົນລາວບັນດາເຜົ່າ ແມ່ຍິງໃນຂອບເຂດທົ່ວປະເທດ. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນການຂຶ້ນປະກອບຄຳເຫັນໃນກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ຂອງສະຫາຍ ຄຳດີ ວົງລ້ອມ ຮອງເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນແຂວງອຸດົມໄຊ ໃນຫົວຂໍ້ ບົດບາດຂອງຄະນະພັກໃນການສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບຍິງຊາຍ ແລະ ສະຫາຍ ນາງ ວິລະວອນ ພັນທະວົງ ຄະນະປະຈຳພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໃນຫົວຂໍ້ ການໂຄສະນາສຶກສາອົບຮົມການເມືອງແນວຄິດຜ່ານສື່ຕ່າງໆ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ນັບແຕ່ປີ 2003 ເປັນຕົ້ນມາ, ກອງທຶນຫຼຸດຜ່ອນຄວາມທຸກຍາກໄດ້ເຮັດໜ້າທີ່ໃນການແກ້ໄຂຄວາມທຸກຍາກຢູ່ເຂດຊົນນະບົດຫ່າງໄກສອກຫຼີກ, ໂດຍສະເພາະແມ່ນເອົາໃຈໃສ່ສົ່ງເສີມສິດສະເໝີພາບລະຫວ່າງຍິງຊາຍ ແລະ ການມີສ່ວນຮ່ວມຂອງກຸ່ມຜູ້ດ້ອຍໂອກາດໃນວຽກງານພັດທະນາ ແລະ ແກ້ໄຂຄວາມທຸກຍາກໃນຊຸມຊົນຂອງເຂົາເຈົ້າເອງ, ເນື່ອງຈາກວ່າແມ່ຍິງແມ່ນຜູ້ທີ່ມີຄວາມເຂົ້າໃຈ ສະພາບຊີວິດການເປັນຢູ່ໃນຄອບຄົວ ກໍຄືຊຸມຊົນຫຼາຍກວ່າຜູ້ຊາຍ, ເພາະວ່າແມ່ຍິງເປັນຜູ້ແບກຫາບພາລະຄອບຄົວໃນແຕ່ລະວັນ. ເວົ້າລວມແລ້ວ, ແມ່ຍິງເປັນຜູ້ເບິ່ງແຍງ ແລະ ເອົາໃຈໃສ່ຊີວິດການເປັນຢູ່ຂອງສະມາຊິກໃນຄອບຄົວເກືອບທັງໝົດ, ກໍເພື່ອໃຫ້ສະມາຊິກໃນຄອບຄົວກິນອີ່ມ, ນຸ່ງອຸ່ນ ແລະ ມີຄວາມສຸກ. ຍ້ອນແນວນີ້, ທລຍ ຈຶ່ງຊຸກຍູ້ ແລະ ສ້າງໂອກາດໃຫ້ແມ່ຍິງໄດ້ເຂົ້າຮ່ວມໃນທຸກຂະບວນການຂອງວຽກງານພັດທະນາຊຸມຊົນ ແລະ ແກ້ໄຂຄວາມທຸກຍາກພາຍໃນບ້ານຂອງເຂົາເຈົ້າໃຫ້ຫຼາຍກວ່າເມື່ອກ່ອນ, ໂດຍເລີ່ມຈາກການວາງແຜນ, ການນຳສະເໜີຄວາມຕ້ອງການ, ການດຳເນີນການຈັດຕັ້ງປະຕິບັດ ແລະ ການຄຸ້ມຄອງນຳໃຊ້ນັ້ນເອງ. ສະໜັບສະໜູນໂດຍກອງທຶນຫຼຸດຜ່ອນຄວາມທຸກຍາກ. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້, ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ, ແຕ່ວ່າຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້ຈາກທາງທີມງານ. ຍ້ອນຄວາມມັກຮັກໃນສີໄມ້ລາຍມືອັນງົດງາມທີ່ເປັນເອກະລັກສະເພາະຂອງຊຸດຊົນເຜົ່າມົ້ງ ແລະ ເປັນສ່ວນໜຶ່ງໃນການສົ່ງເສີມໃຫ້ປະຊາຊົນບັນດາເຜົ່າທີ່ອາໄສຢູ່ໃນທ້ອງຖິ່ນ, ໂດຍສະເພາະເອື້ອຍນ້ອງແມ່ຍິງ, ໃຫ້ເຂົາເຈົ້າມີວຽກເຮັດງານທຳ, ສ້າງລາຍຮັບເຂົ້າສູ່ຄອບຄົວ, ທັງເປັນການອະນຸລັກຮັກສາສີໄມ້ລາຍມື, ຫົວຄິດປະດິດສ້າງ, ສືບສານສິລະປະ, ຫັດຖະກຳ ແລະ ວັດທະນະທຳອັນດີງາມຂອງຊາດ ໃຫ້ຍືນຍົງຄົງຢູ່ກັບຄົນລາວເຮົາໄວ້. ດັ່ງນັ້ນ, ທ່ານນາງ ດວງມະນີ ວືວາຊົວ ພ້ອມດ້ວຍຄອບຄົວ ຈຶ່ງໄດ້ລົງທຶນເຮັດທຸລະກິດຕັດຫຍິບ, ອອກແບບ ແລະ ສົ່ງຊຸດຊົນເຜົ່າມົ້ງ, ໂດຍຍຶດຖືເອົາການອອກແບບລວດລາຍເປັນເອກະລັກສະເພາະຂອງຕົນ. ເລີ່ມມາຫຍິບເຄື່ອງນີ້ປີ 2014-15 ຕັ້ງແຕ່ຫັ້ນລິເລີ່ມກໍຫັ້ນບໍ່ມີຫຍັງເນາະ, ລິເລີ່ມຫັ້ນກໍບໍ່ມີຫຍັງ, ຈັກຫຍິບຫັ້ນກໍມີແຕ່ໜ່ວຍດຽວ, ຈັກຫຍິບກໍມີແຕ່ໜ່ວຍດຽວ ແລະ ຈັກແຊັກກໍມີແຕ່ຈັກນ້ອຍ ຫົວນ້ອຍໆຂຽວໆນະ. ແລ້ວກໍເລີ່ມມາຫຍິບ, ເລີ່ມມາຫຍິບ ແລ້ວກໍຕອນທຳອິດຫັ້ນກໍເລີ່ມເປັນຮັບຈ້າງຫຍິບເຄື່ອງຊົນເຜົ່າໃຫ້ເຂົາເຈົ້າຢູ່ຕະຫຼາດເຊົ້າ. ຮອດປີ 2014-15 ຈຶ່ງຄ່ອຍເລີ່ມທະຍອຍເທື່ອລະໜ້ອຍ ເທື່ອລະໜ້ອຍມາເຮັດຂອງໂຕເອງ. ກໍຍັງເຮັດຂອງໂຕເອງແດ່ ກໍຍັງຮັບຈ້າງແດ່ ເພາະວ່າທຶນຂອງຕົນເອງກໍຍັງບໍ່ພໍນະ. ແລ້ວມາຮອດປີ 2019 ປີ 2019 ແລ້ວຈຶ່ງຄ່ອຍແບບວ່າປະໂຕທີ່ວ່າຮັບຈ້າງທົ່ວໄປ ແລ້ວກໍມາເຮັດຂອງໂຕເອງ. ສິນຄ້າຫຼັກທີ່ທ່ານນາງ ດວງມະນີ ວືວາຊົວ ເຮັດ ແມ່ນຊຸດຊົນເຜົ່າຂອງຜູ້ໃຫຍ່ ແລະ ເດັກນ້ອຍ, ມີທັງແບບດັ້ງເດີມ ແລະ ແບບປະຍຸກ. ໃນ 1 ເດືອນ ສາມາດຜະລິດໄດ້ 100 ຊຸດ ຫາ 200 ຊຸດ, ລາຄາແຕ່ 600,000 ກີບຂຶ້ນໄປສຳລັບຊຸດຜູ້ໃຫຍ່ ແລະ ລາຄາ 250,000 ກີບຂຶ້ນໄປສຳລັບຊຸດເດັກນ້ອຍ. ໂດຍສິນຄ້າສ່ວນຫຼາຍແມ່ນສົ່ງອອກຂາຍຕ່າງປະເທດ ແລະ ຍັງມີຈຳໜ່າຍສິນຄ້າຢູ່ຕະຫຼາດເຊົ້ານຳອີກ. ແລະ ເມື່ອຫັກຕົ້ນທຶນແລ້ວ, ສ່ວນທີ່ເຫຼືອກໍເກັບໄວ້ເປັນທຶນຮອນ. ເອື້ອຍຈະເຮັດທຸກແບບເລີຍ, ຈະມີທັງຜ້າກັນເປື້ອນ, ທັງກະເປົາ, ທັງຊຸດແຟຊັນ ແລ້ວກໍຊຸດປະຍຸກທຳມະດາ ແລ້ວກໍວ່າເປັນຊຸດມົ້ງ. ແບບນີ້ເຂົາເຈົ້າຈະເອີ້ນເປັນຊຸດມົ້ງຈີນ. ໂຕນີ້ຈະເປັນມົ້ງປະຍຸກ, ໂຕນີ້ຈະເປັນມົ້ງດັ້ງເດີມ. ເອື້ອຍຈັ່ງເຮັດໝົດທຸກແບບເລີຍ. ສ່ວນຫຼາຍນີ້ຂໍ້ຫຍຸ້ງຍາກກໍຫາມີຢູ່, ຂໍ້ຫຍຸ້ງຍາກກໍມີ, ຂໍ້ຫຍຸ້ງຍາກກໍຄື ດຽວນີ້ຫັ້ນຄືການຕະຫຼາດນີ້ມັນຕົ້ນທຶນເຮົາຈະສູງ. ກ່ອນທີ່ເຮົາຈະຂາຍໄດ້ ເຄື່ອງເຮົາຫັ້ນ ໂຕທີ່ວ່າຄຸນນະພາບ ມັນກໍບໍ່ຄ່ອຍມີບັນຫາຢູ່ແລ້ວ, ເລື່ອງຄຸນນະພາບໄດ້ຢູ່, ແຕ່ວ່າເລື່ອງລາຄາ ຖ້າວ່າເຮົາຄຸນນະພາບເຮົາດີ ຕົ້ນທຶນເຮົາຈະສູງເນາະ, ກຳໄລເຮົາຈະບໍ່ມີຫັ້ນນະ, ແລ້ວເຮົາຈະຕີຕະຫຼາດບໍ່ໄດ້ ໂຕທີ່ວ່າ ເຮົາຂາຍຖືກບໍ່ໄດ້ ເຮົາຕ້ອງໄດ້ຂາຍແພງໜ້ອຍໜຶ່ງ ບ້ານເຮົາຂາຍແພງໜ້ອຍໜຶ່ງ ວ່າຄູ່ແຂ່ງເຮົາຫຼາຍ ເພາະວ່າເຄື່ອງດຽວນີ້ເຂົາເຈົ້າເຮັດຫຼາຍ ເຂົາເຈົ້າຈະຂາຍຖືກຫັ້ນນະ ແລ້ວເຮົາຈະຂາຍບໍ່ໄດ້ ໂດຍມັນຈະມີຂໍ້ຫຍຸ້ງຍາກໂຕນັ້ນຫັ້ນ. ຕອນນີ້ຫັ້ນຍັງບໍ່ຮູ້ວ່າຊິແກ້ໄຂແບບໃດ ແຕ່ວ່າຄືເອື້ອຍຈະມີລູກຄ້າເກົ່າ ລູກຄ້າເກົ່າທີ່ວ່າເຄີຍຮູ້ຈັກເອື້ອຍແລ້ວຫັ້ນນະ ເຂົາເຈົ້າຈະຮູ້ຈັກວ່າຄຸນນະພາບ ຖືວ່າລາຄາມັນຈະຄ່ອນຂ້າງສູງໜ້ອຍໜຶ່ງ ແຕ່ວ່າຄຸນນະພາບມັນຈະດີຫັ້ນນະ ແລ້ວກໍມີແຕ່ວ່າຮັກສາລູກຄ້າເກົ່າ. ນອກຈາກການອອກແບບ ແລະ ຕັດຫຍິບຊົນເຜົ່າມົ້ງແລ້ວ, ທ່ານນາງ ດວງມະນີ ວືວາຊົວ ຍັງມີຫົວຄິດປະດິດສ້າງ, ຄວາມອົດທົນ ແລະ ສີໄມ້ລາຍມື ໃນການຫຍິບປັກຖັກແຊວຜ້າຈີວອນຍີ່ປຸ່ນ ສົ່ງໃຫ້ວັດຢູ່ປະເທດຍີ່ປຸ່ນສະເພາະຕື່ມອີກ. ໂຕຜ້າຈີວອນຫັ້ນ ກ່ອນເອື້ອຍຊິໄດ້ຜ້າຈີວອນເນາະ ປີ 2013 ແມ່ນເອື້ອຍເຂົ້າໄປຮຽນໂຕອອກແບບຊ່າງແບບນັ້ນນຳອາຈານຍີ່ປຸ່ນ. ແລ້ວຫຼັງຈາກທີ່ເອື້ອຍຮຽນຈົບແລ້ວ ເພິ່ນກັບປະເທດ ແລ້ວເພິ່ນກໍເອົາເບີໂທເອື້ອຍໄປ ເພາະວ່າເພິ່ນວ່າເພິ່ນມັກສີມືເອື້ອຍວ່າຊັ້ນຊະ. ແລ້ວເພິ່ນກໍເອົາເບີໂທເອື້ອຍໄປ ແລ້ວເພິ່ນພໍດີໝູ່ເພິ່ນເຮັດໂຮງງານຫຍິບຜ້າຈີວອນ ແລ້ວເພິ່ນກໍສົ່ງມາ ເພິ່ນສົ່ງມາແລ້ວເພິ່ນມີແຕ່ວ່າສົ່ງຜ້າກັບໂຕຕັດຕະຫຼັງ ຍາກຫຼາຍເຕີບນະ ເພາະວ່າຕ້ອງໄດ້ໃຊ້ມື ບໍ່ແມ່ນໃຊ້ຈັກເດີ ໂຕຜ້າຈີວອນ ໃຊ້ມືແຊວ. ແລ້ວເອື້ອຍກໍເລີ່ມຫຍິບແຕ່ປີ 2014 ມາ ມັນກໍໄດ້ 11 ປີ ປີນີ້ແລ້ວຫັ້ນນະ. ພ້ອມດຽວກັນນີ້, ອົງການປົກຄອງບ້ານກໍໄດ້ເອົາໃຈໃສ່ລົງຕິດຕາມຊຸກຍູ້ຊີວິດການເປັນຢູ່ ແລະ ອຳນວຍຄວາມສະດວກໃຫ້ປະຊາຊົນພາຍໃນບ້ານ, ເວົ້າລວມ, ເວົ້າສະເພາະ ກໍຄືຄອບຄົວທ່ານນາງ ດວງມະນີ ວືວາຊົວ ເຮັດໃຫ້ປະຊາຊົນພາຍໃນບ້ານສາມາດທຳມາຫາກິນໄດ້ຕາມຄວາມອາດສາມາດຂອງຕົນ. ກ່ຽວກັບວຽກທີ່ວ່າສົ່ງເສີມເນາະ ວຽກງານຫັດຖະກຳ ໂດຍສະເພາະທາງດ້ານຫຍິບແຊວທໍໄໝ ບ້ານນາສ້ຽວ ໂດຍສະເພາະບ້ານນາສ້ຽວນີ້ ມັນຈຸດພິເສດ ມັນມີຫຼາຍຄອບຄົວ ແລ້ວກໍມີຫຼາຍຊົນເຜົ່າ. ໄລຍະຜ່ານມານີ້ ທາງອົງການປົກຄອງບ້ານເນາະ ສົມທົບກັບແມ່ຍິງ ສະຫະພັນແມ່ຍິງບ້ານນາສ້ຽວ ອີງໃສ່ການທິດຊີ້ນຳຂອງສະຫະພັນແມ່ຍິງເມືອງເນາະ ໄດ້ລົງມາໃກ້ຊິດຕິດຕາມຊຸກຍູ້ ເພາະວຽກຫຍິບແຊວນີ້ເນາະ ຖືວ່າເຮົາໄດ້ເອົາໃຈໃສ່ ລົງມາຊຸກຍູ້ເປັນຫຼາຍເທື່ອ. ມາດຽວນີ້ເພິ່ນກະໄດ້ເປັນຕົວແບບໃຫ້ບ້ານນາສ້ຽວຂອງພວກເຮົາ ໂດຍສະເພາະເມືອງນາຊາຍທອງຂອງພວກເຮົາເນາະ ໄດ້ເອົາໄປວາງສະແດງສິນຄ້າ ໂດຍສະເພາະມີງານຕະຫຼາດນັດ ເພື່ອໃຫ້ມວນຊົນເນາະ ໄດ້ຊົມ ໄດ້ຊື້ຊົມໃຊ້. ສີໄມ້ລາຍມືອັນເປັນເອກະລັກຂອງລາວ, ບໍ່ວ່າຊົນເຜົ່າໃດກໍຕາມ, ທີ່ມີມາແຕ່ປູ່ຍ່າຕາຍາຍ, ໄດ້ຖ່າຍທອດໃຫ້ລູກຫຼານມາເຖິງທຸກວັນນີ້. ເຮົາທຸກຄົນຕ້ອງພ້ອມໃຈກັນອະນຸລັກຮັກສາໄວ້ ດ້ວຍການສົ່ງເສີມຜະລິດຕະພັນຂອງຄົນລາວ ໃຫ້ຄົງຢູ່ກັບຄົນລາວຕະຫຼອດໄປ. ເອື້ອຍກໍຮູ້ສຶກດີໃຈເນາະ, ເອື້ອຍຮູ້ສຶກດີໃຈ ແລ້ວກໍພູມໃຈໂຕເອງທີ່ວ່າມີຊຸດເຄື່ອງນີ້ທຸກໆແບບນີ້ ເອື້ອຍອອກແບບມາ ແມ່ນເອື້ອຍຈະອອກແບບມາ ມີໂຕຜ້າແຊວປະກອບໃສ່ນຳ ເພາະວ່າເອື້ອຍຈະຮັກສາວັດທະນະທຳຂອງຊົນເຜົ່າມົ້ງເຮົາ. ແລະ ຕອນນີ້ເອື້ອຍກໍໄດ້ ທຸກໆປີຂອງບຸນກິນຈຽງຊົນເຜົ່າມົ້ງ ແມ່ນເອື້ອຍຈະເປັນຜູ້ສະໜັບສະໜູນຊຸດແຟຊັ່ນໃຫ້ນາງສາວຊົນເຜົ່າມົ້ງ ແລ້ວກໍຊຸດດັ້ງເດີມໃຫ້ນາງສາວຊົນເຜົ່າມົ້ງ ທັງນະຄອນຫຼວງ ແລ້ວກໍຊຽງຂວາງທຸກໆປີ. ຢາກຝາກເຖິງເອື້ອຍນ້ອງແມ່ຍິງເຮົາທຸກຄົນ ຫຼືວ່າລູກໆຫຼານໆ ຄັນວ່າຢາກຮຽນຊຸດມົ້ງ ຫຼືວ່າຊຸດແຟຊັ່ນ ຫຼືວ່າຢາກຮັກສາວັດທະນະທຳຂອງຊົນເຜົ່າມົ້ງເຮົາ ກໍສາມາດຕິດຕໍ່ມາໄດ້ທີ່ເບີ 59249619 ທີ່ສູນດີໆ ສອນຊ່າງແບບ ແລະ ຕັດຫຍິບທີ່ບ້ານນາສ້ຽວ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ເຊິ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນຊ່ວງສຸດທ້າຍຂອງທາງລາຍການ. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ? ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ 1 ຮອດ ປ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ້. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ພັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖານຮອງຈອກນ້ຳ. ປໍທີສາມ ແມ່ນປໍປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປໍທີສີ່ ແມ່ນປໍປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປໍທີຫ້າ ແມ່ນປໍປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ. ໂອ້ຍ ເລີກວຽກລະ ອ້າຍນ້ອຍ ໄປດື່ມຕໍ່ບໍ່? ໄປນັ່ງດື່ມຕໍ່ຈັກໜ້ອຍບໍ່? ເອົາໄປໃສອີກ? ບ່ອນເກົ່າຫັ້ນລະ ບ່ອນເກົ່າມື້ວານນີ້ລະ. ມີຜູ້ສາວຫັ້ນບໍ່? ບໍ່ຢາກໄປອີກ? ບໍ່ ພໍດີຍັງບໍ່ຢາກກັບນະ ເພາະວ່າມື້ວານນີ້ໄປກິນເມົາແລ້ວແບບກັບເມືອເຮືອນແລ້ວມີປາກສຽງກັບລູກກັບເມຍໜ້ອຍໜຶ່ງ ກໍເລີຍວ່າໄດ້ລົງໄປຊຸກເພິ່ນລົ້ມ ເພິ່ນກໍເຈັບໜ້ອຍໜຶ່ງແຫຼະ ກໍເລີຍແບບຍັງບໍ່ຢາກກັບ ຮູ້ສຶກຜິດນະ ຍັງບໍ່ຢາກກັບນະ. ໂອ້ ບໍ່ຢາກກັບເຮືອນແລ້ວຢາກໄປດື່ມຕໍ່ເພື່ອໃຫ້ມັນລືມຫັ້ນຫວາ? ໂອ້ ບໍ່ເຮັດໄດ໋ນ້ອງເອີຍ ແນວນັ້ນບໍ່ເຮັດໄດ໋. ອ້າຍຢາກແນະນຳນ້ອງແນວນີ້ ການໃຊ້ຄວາມຮຸນແຮງກັບຄອບຄົວ ກັບລູກກັບເມຍນະ ມັນຜິດກົດໝາຍເດ້ນ້ອງເອີຍ. ອ້າຍແນະນຳນ້ອງນີ້ນະ ແຕ່ນີ້ຕໍ່ໄປບໍ່ຢາກໃຫ້ເຮັດໄດ້ບໍ່ ຈັ່ງຊີ້ນະ. ລະໃຫ້ນ້ອງຫັ້ນກັບເມືອກ່ອນສາ ອ້າຍວ່ານະ ເລື່ອງດື່ມຫັ້ນໃຫ້ຢຸດສາກ່ອນ ບໍ່ຟ້າວ ກັບໄປທຳຄວາມເຂົ້າໃຈ ໄປປັບຄວາມເຂົ້າໃຈ ໄປຂໍໂທດກັບລູກກັບເມຍທີ່ວ່າໄດ້ເຮັດໄປແລ້ວນະ. ກັບໄປແລ້ວໄປເວົ້າກັບລາວ ແຕ່ນີ້ຕໍ່ໄປຂ້ອຍຈະບໍ່ເຮັດໃຫ້ເຈົ້າເປັນອັນນີ້ອີກ ເພື່ອໃຫ້ຄອບຄົວເຮົາມີຄວາມສຸກ ຈະເລີນຮຸ່ງເຮືອງ ໃຫ້ເປັນຄອບຄົວທີ່ອົບອຸ່ນ ຖືວ່ານຳພາຄອບຄົວກັບລູກກັບເມຍນີ້ໄປໃນທາງທີ່ດີ ແຕ່ວ່າບໍ່ໃຫ້ເຮັດຫັ້ນນະ. ໄດ້ບໍ່? ອ້າຍເວົ້ານີ້ໄດ້ບໍ່? ຢຸດກ່ອນ ມື້ນີ້ບໍ່ດື່ມ. ໂດຍ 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 ຂອບໃຈເດີອ້າຍເດີ ຊັ້ນນ້ອງກະເລີກວຽກແລ້ວ ຊິກັບເຮືອນແລ້ວຊັ້ນນະ. ກັບໄປຊະນ້ອງ ກັບໄປຊະ. ໂດຍ ໂດຍ ໂອເຄ ຂອບໃຈຫຼາຍເດີ. ໂອ້ ເອົາ ກັບ ກັບ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້, ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມທີ່ເປັນຮຸ່ນສືບທອດ, ທີ່ເປັນກຳລັງແຮງສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ. ສະບາຍດີ.